ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄຂຂຶ້ນຢ່າງເປັນທາງການ ເພື່ອສະຫຼຸບຕີລາຄາຜົນສຳເລັດ ແລະ ພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຊຸດໃໝ່. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 23 ທັນວານີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍເປັນກຽດເຂົ້າຮ່ວມຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ການນຳພັກລັດ, ອົງການຈັດຕັ້ງທີ່ຢູ່ອ້ອມຂ້າງ, ຜູ້ແທນພະສົງແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ຜູ້ຊົງຄຸນວຸດທິ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີອັນມີຄວາມໝາຍຄວາມສຳຄັນ, ພະອາຈານໃຫຍ່ ມະຫາເວດ ມະເສໄນ ໄດ້ກ່າວໄຂກອງປະຊຸມວ່າ, ກອງປະຊຸມໃຫຍ່ໃນຄັ້ງນີ້ຈະໄດ້ພ້ອມກັນສະຫຼຸບຕີລາຄາຄືນຜົນງານຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນັ້ນຈະໄດ້ພ້ອມກັນສັງເກດຕີລາຄາຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ. ພ້ອມນັ້ນ, ກອງປະຊຸມໃຫຍ່ຍັງຈະໄດ້ກຳນົດທິດທາງແຜນການໃນໄລຍະ 5 ປີຕໍ່ໜ້າ ແລະ ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ ເພື່ອພ້ອມກັນເຮັດໃຫ້ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາບົດຮຽນທີ່ຖອດຖອນໄດ້ກ່ຽວກັບການເຕົ້າໂຮມຄວາມສາມັກຄີ ແລະ ນຳເອົາກຳລັງແຮງດັ່ງກ່າວເຂົ້າສູ່ຂະບວນການວຽກງານຕົວຈິງຂອງອົງການພຸດທະສາສະໜາສຳພັນລາວ ທີ່ໄດ້ຮັບຜົນສຳເລັດເລິກເຊິ່ງກວ່າເກົ່າ. ທີ່ສຳຄັນ, ກອງປະຊຸມໃຫຍ່ຄັ້ງນີ້ແມ່ນຈະໄດ້ພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ ແລະ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະບໍລິຫານງານປະຈຳການ ແລະ ຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຊຸດໃໝ່, ລວມທັງຄະນະທີ່ປຶກສາ, ປະທານ, ຮອງປະທານ, ຫົວໜ້າຫ້ອງການບໍລິຫານງານ ແລະ ບັນດາຫົວໜ້າກຳມາທິການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມາຮອດປັດຈຸບັນ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄະນະບໍລິຫານງານໃນຂອບເຂດທົ່ວປະເທດທັງໝົດ 6,250 ອົງ, ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ 79 ອົງ, ຂັ້ນແຂວງ, ນະຄອນຫຼວງ 540 ອົງ, ຂັ້ນເມືອງ, ນະຄອນ 1,099 ອົງ ແລະ ຂັ້ນເຈົ້າອະທິການວັດ 4,532 ອົງ. ໃນນີ້ມີພະສົງສາມະເນນໃນຂອບເຂດທົ່ວປະເທດທັງໝົດ 26,986 ອົງ, ມີພະພິກຂຸ 15,520 ອົງ, ສາມະເນນ 11,466 ອົງ, ພະສົງບວດໃໝ່ 1,532 ອົງ, ສາມະເນນບວດໃໝ່ 5,421 ອົງ, ມີພໍ່ຂາວ 210 ຕົນ, ແມ່ຂາວ 520 ຕົນ, ສັງກະລີວາດ 370 ຄົນ, ພະພິກຂຸສົງສິກຂາ 561 ອົງ, ສາມະເນນລາສິກຂາ 1,734 ອົງ ແລະ ມີພະພິກຂຸສົງມໍລະນະພາບ 58 ອົງ, ສາມະເນນມໍລະນະພາບ 10 ອົງ, ວັດສຳນັກສົງສູນປະຕິບັດທຳໃນຂອບເຂດທົ່ວປະເທດຈຳນວນ 6,280 ແຫ່ງ, ວັດທີ່ມີພະສົງອາໄສຢູ່ປະຈຳ 5,680 ວັດ ແລະ ມີວັດທີ່ຂາດພະສົງຢູ່ຊົ່ວຄາວ 600 ວັດ, ເຊິ່ງກອງປະຊຸມຄັ້ງນີ້ຈະໄດ້ດຳເນີນໄປເຖິງວັນທີ 24 ທັນວາ 2025 ເພື່ອຮັບຟັງບົດລາຍງານການເຄື່ອນໄຫວວຽກງານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປີ 2021 ຫາ 2025, ທິດທາງແຜນການວຽກງານຈຸດສຸມ ແລະ ແຜນພັດທະນາແຕ່ປີ 2026 ຫາ 2030, ຮັບຟັງການມີຄຳເຫັນຈາກບັນດາກະຊວງສູນກາງແນວລາວສ້າງຊາດ, ຮັບຟັງການໂອ້ລົມຈາກທ່ານນາຍົກລັດຖະມົນຕີ, ການປະກອບຄຳເຫັນຈາກພາກສ່ວນຕ່າງໆໃນສັງຄົມ, ພ້ອມທັງພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ສະໄໝທີ 9 ແລະ ຮັບຮອງເອົາຄະນະ ະນະບໍລິຫານງານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຊຸດໃໝ່ ເພື່ອສືບຕໍ່ໃນການບໍລິຫານງານຕໍ່ໃນສະໄໝທີ 9.